ລ້າງເຄື່ອງໄອໂຟນ ໄອໂຟນເນາະ ໃຫ້ເຂົ້າມາຫາຕັ້ງຄ່ານີ້ເນາະ ດຽວ ຕັ້ງຄ່າແບບນີ້ເນາະ. ຫຼັງຈາກນັ້ນໃຫ້ເລື່ອນລົງມາຫາຄຳວ່າທົ່ວໄປເນາະ ເລື່ອນລົງມາຫາຄຳວ່າຖ່າຍໂອນ ຫຼື ຣີເຊັດໄອໂຟນເນາະ ກົດໃສ່ເນາະ. ຫຼັງຈາກນັ້ນໃຫ້ເລືອກຄຳວ່າຣີເຊັດທັງໝົດນີ້ເນາະ ແລ້ວດຳເນີນການຕໍ່ເລີຍເນາະ ລົບໄອໂຟນ ລົບຂໍ້ມູນໄອໂຟນເລີຍເນາະ. ໂຕນີ້ຖ້າໂທລະສັບມີລະຫັດໜ້າຈໍ ມັນຈະໃຫ້ໃສ່ລະຫັດໜ້າຈໍເນາະ ແຕ່ຖ້າບໍ່ມີກະແມ່ນມັນໄປເລີຍເນາະ ແຕ່ວ່າໂຕນີ້ມີລະຫັດໜ້າຈໍ ເຮົາໃສ່ລະຫັດໜ້າຈໍເນາະ ນີ້ເນາະ. ຫຼັງຈາກນັ້ນມັນກະຊິແລ່ນໄປຈົນສຸດເລີຍເນາະ. ໂຕນີ້ຄືຂໍ້ມູນຈະຫາຍກ້ຽງໝົດເລີຍເນາະ. ສອງລອບ ສອງລອບ. ມັນຂຶ້ນມາແລ້ວກໍມີແຕ່ຕັ້ງຄ່າເຂົ້າໄປແລ້ວກໍໄດ້ເລີຍເນາະ ໂຕນີ້.